ພີ່ນ້ອງ ຫຼັງຈາກທີ່ບ່າວຕຽງຄຳສົ່ງຕັ້ງໂຕະໃຫ້ກັບທີມງານ ເອົາໄປໃຫ້ກັບໂຮງຮຽນແລ້ວ ບ່າວຕຽງກັບເມືອທ່າແຂກຕໍ່ເລີຍ ເພາະວ່າອ້າຍໂທນີ້ຍັງບໍ່ທັນໄດ້ອອກໂຮງໝໍເນາະ. ເສັດສິ້ນພາລະກິດຂອງບ່າວຕຽງໃນມື້ນີ້ແລ້ວ ບ່າວຕຽງກໍຊິກັບໄປຍັງທ່າແຂກ ເພື່ອໄປດູແລຄອບຄົວຕໍ່ ດູແລລູກຕໍ່. ວຽກສັງຄົມກໍເຮັດ ວຽກຄອບຄົວກໍຕ້ອງດູແລ ພີ່ນ້ອງເອີຍ. ເສັ້ນທາງສາຍນີ້ສວຍງາມຂະໜາດ ເບິ່ງພູເຂົາສະຫຼັບຊັບຊ້ອນ ງາມແຮງ. ໂອ້ ຄັກ ພີ່ນ້ອງເອີຍ ຂີ່ລົດຊົມວິວເມືອງບົວລະພາ. ສຸດຍອດ. ເອົາ ສີ່ແຍກປ່າໜາມ ປ່ຽນໄປແລ້ວ. ສີ່ແຍກປ່າໜາມ ແຕ່ກ່ອນຈະມີຕົ້ນເປືອຍ ແຕ່ກ່ອນມີຕົ້ນເປືອຍຢູ່ ແຕ່ຕອນນີ້ຫາຍໄປແລ້ວພີ່ນ້ອງ ຕົ້ນເປືອຍ. ດຽວບ່າວຕຽງຄຳວ່າຈະເດີນທາງໄປທ່າແຂກ ແຕ່ຈະກັບໄປທາງມະຫາໄຊດີ ຫຼືອອກໄປທາງແກ້ງແປ ທີ່ໄກກວ່າ. ດຽວຊິຖາມເບິ່ງເພິ່ນ ຖ້າຢູ່ໄກພີ່ນ້ອງ. ສະບາຍດີເດ້ແມ່ຄ້າຄົນງາມ ດົນແລ້ວບໍ່ໄດ້ມາທັກທາຍເຈົ້າ. ປ່ຽນຜູ້ໃໝ່ຂາຍແລ້ວບໍ່ນີ້? ຂາຍ ຄືເກົ່າ ເພາະແຕ່ລູກສາວບໍ່ຢູ່. ແມ່ນ. ອັນເຮົາຖາມແດ່ ໄປທາງນີ້ທ່າແຂກໄກກວ່າບໍ່? ລັດໄປແມ່ນໄກກວ່າ. ທາງນີ້ຍາກກວ່າບໍ່? ເອີຍ ທາງນີ້ມັນໂຄ້ງເດ້ເນາະ. ໄປຮອດ ໄປ ຖ້າເປັນເສັ້ນທາງນີ້ມັນຊິໄກກວ່າ. ທາງນີ້ເຄີຍໄປດົນເຕີບລະ ຍັງເທົ່າແຕ່ຫວ່າງແກ້ງແປຫັ້ນລະວະເນາະ. ແມ່ນ. ມີແຕ່ໄດ້ຂີ່ບັກ. ອໍ. ຕອນຈະມາ ຈະມາທາງໃດ? ມາທາງນີ້ ໄປທາງພຸ້ນ ທາງບົວລະພາ ທາງອັນນັ້ນພຸ້ນ ແຕ່ບໍ່ໄດ້ເຂົ້າທາງນີ້. ແຕ່ເຮົາວ່າຊິລັດລົງທ່າແຂກ ແລ້ວເຮົາຊິກັບທາງມະຫາໄຊດີ ຫຼືວ່າໄປທາງນີ້ດີນະ? ທາງນີ້ຊິໄກກວ່າເນາະ. ແມ່ນ. ທາງນີ້ໄກກວ່າ. ຈອດທີ່ໄປຕົງບໍ່ລະ ມັນຕິດຂັດນຳທາງ. ແມ່ນໆ ໄປທາງນີ້ນີ້ ໄກໄປທາງ ຊິໄກກວ່າເນາະ. ແມ່ນ. ອອກໄປຫັ້ນທາງເຂົາກໍດີລະ. ເຄີຍໄປກາງຄືນ ບໍ່ໄດ້ຈື່ດອກ ກໍຮູ້ສຶກວ່າມັນໄກກວ່າ. ຫຼາຍເຕີບເລີຍແຫຼະເນາະ. ອັນນີ້ມາໂຄ້ງຄືນເດ້ພີ່ນ້ອງ. ແມ່ນ. ມາໂຄ້ງຄືນ ແຕ່ໂຕນີ້ຖ້າລົດເບົານີ້ມັນໜ້າຈະໄປໄດ້ຢູ່. ໄດ້. ເພາະວ່າມັນບໍ່ທັນມີຂົວ ແຕ່ວ່າເຂົາເຈົ້າຈະເອົາລົດຂ້າມບັກ. ໂອເຄ ຂອບໃຈຫຼາຍໆ. ຈັກນ້ອງຫຍັງລະກໍ ອັນນ່າ ລູກສາວເຈົ້າຜູ້ຂາຍນະ? ນາງນ້ອງທິບ. ນ້ອງທິບ ນ້ອງທິບ ແມ່ນໆໆ ເຄີຍມາຖ່າຍຄລິບເພິ່ນ. ດົນແລ້ວເນາະ. ດົນ ດົນ ດົນແຮງ ໜ້າຈະເປັນສາວກວ່າເກົ່າແລ້ວ ກໍບໍ່ຮູ້ລະປານນີ້. ແມ່ນແຫຼະ. ຍັງຮຽນຢູ່ເນາະ? ຍັງຮຽນຢູ່ ຢູ່ ມ.6. ມ.6 ແລ້ວ. ຕອນນັ້ນ ມ.5 ມ.5 ຫຼື ມ.4 ຈະມາ ໜ້າຈະ ມ.4 ຫຼາຍກວ່າ. ມ.4 ບໍ່ຈະມາ. ຈົບ ມ.4 ຍ່າງ ມ.5 ເປັນສາວແລ້ວປານນີ້. ມາໃຜເຈົ້າ? ມາຄົນດຽວ. ອໍ ເອົາ ຖືກຕອນເພິ່ນເລີກຮຽນ ພີ່ນ້ອງຊິເຫັນເພິ່ນມານັ່ງຂາຍນ້ຳປັ່ນ ຂາຍນ້ຳປັ່ນເນາະ. ຂອບໃຈເດີ ໃຈຫຼາຍໆ. ປ່າໜາມມົນສະເໜ່ກໍຈະເປັນເຂົາເຈົ້າຊາວບ້ານນັ້ນແຫຼະພີ່ນ້ອງ. ມົນສະເໜ່ກໍຄືຊາວບ້ານເອົາລົດໄຖມາເລາະຊື້ເຄື່ອງຂາຍເຄື່ອງແບບຊີ້ນະ ເຕັມເນາະ. ນີ້ ແບບຊີ້ເລີຍ. ບາງເທື່ອນີ້ມາເຕັມເລີຍ ເຂົາເຈົ້າຈະໃຊ້ລົດໄຖຈົນເບິດ. ສະບາຍດີ. ໂອ້ ຄັກໆ ເຫັນບໍ່? ລົດໄຖເຕັມເລີຍໃດ໋ ລົດໄຖຫຼາຍໆ. ແຖວນີ້ນີ້ລົດໄຖຫຼາຍແຮງ. ຊ່ອຍເພິ່ນຈັກໜ້ອຍ ເຮົາຢາກຖອນເງິນຕອນນີ້. ເຫັນບໍ່? ມີແຕ່ລົດໄຖ ໃຊ້ລົດໄຖທັງນັ້ນເລີຍ ມີແຕ່ລົດໄຖລ້ວນໆ. ດຽວເຮົາຊື້ເຄື່ອງແລ້ວເຮົາຊິໂອນກາຍ ໂອນໃຫ້ເພິ່ນກາຍເພື່ອເອົາເງິນ. ເອົາ ຕາມແຜນທີ່ ຖ້າເຮົາກັບໄປທາງມະຫາໄຊນີ້ ຈະໃຊ້ເວລາຢູ່ 1 ຊົ່ວໂມງ 35 ນາທີ ຫຼືວ່າ 67 ກິໂລແມັດ. ແຕ່ເຮົາຊິໄປທາງນີ້ລອງເບິ່ງ ມັນໜ້າຈະໄກກວ່າ ເພາະວ່າທາງນັ້ນມັນຈະໂຄ້ງຄືນ. ດຽວເຮົາໄປທາງແກ້ງແປ ບໍ່ມີໃນແຜນທີ່ພີ່ນ້ອງເອີຍ ເສັ້ນນີ້ ຈີ້ໃສ່ແຜນທີ່ບໍ່ມີ. ຕະຫຼາດປາໜາມ ຄົນຫຼາຍສົມຄວນເລີຍພີ່ນ້ອງ ຕະຫຼາດປາໜາມນີ້. ຕອນນີ້ເລກກົງເຕີລົດເຮົາກະ ເລກມິເຕີລົດເຮົາ 410 ເນາະ. ດຽວໄປຮອດພຸ້ນຊິຕົກຢູ່ຈັກກິໂລແມັດເນາະ 410. ຖ້າ 50 ກໍເປັນ 460 ເນາະ. ດຽວມາເບິ່ງນຳກັນວ່າຊິມີຈັກກິໂລແມັດແທ້. ໄປທາງນີ້ມັນຊິໄກກວ່າກັນ ທາງຊິເປັນຈັ່ງໃດ ດຽວຕິດຕາມເບິ່ງພີ່ນ້ອງ. ທາງເສັ້ນນີ້ກໍບໍ່ທຳມະດາ. ປາດໂທ້ ບໍ່ເຫັນຫຍັງເລີຍ ພໍ່ເອີຍ. ເສັ້ນທາງລັດພີ່ນ້ອງ ບໍ່ຢາກໄປທາງມະຫາໄຊ ມັນໄກວ່າຊັ້ນ. ເອົາ ມາທາງນີ້ເບິ່ງ ຊິບໍ່ໄກກວ່າເກົ່າບໍ່ເຮີ. ແກ້ງແປ ມາທາງແກ້ງແປ ເພິ່ນກຳລັງເຮັດທາງໃໝ່. ແກ້ງແປ ກົກຕອງ ທຳລາຍ. ໄປເບິ່ງທາງນີ້ ມັນຊິຈັກກິໂລ ຈາກປາໜາມໄປຫາທ່າແຂກ ໂຄ້ງໄປທາງມະຫາໄຊແມ່ນ 67 ກິໂລ. ໃຊ້ເວລາໃນການເດີນທາງ ຕາມຄອມພິວເຕີກຳນົດໄວ້ ຊົ່ວໂມງໜຶ່ງກັບ 37 ນາທີ, ແຕ່ໄປຕົວຈິງໜ້າຈະກາຍຫັ້ນ. ແລ້ວເຮົາໄປທາງແກ້ງແປ ຊິໃຊ້ເວລາເທົ່າໃດໄປຮອດທ່າແຂກ ແລ້ວຈັກກິໂລແມັດ ມາເບິ່ງນຳກັນ. ເອົ້າ ພີ່ນ້ອງ ຢາກໄປໄວໄດ້ຊ້າຊ້ຳ. ສະຫຼຸບແລ້ວເສັ້ນທາງນີ້ ຈັກຊິໄກກວ່າເກົ່າຫຼືບໍ່, ແຕ່ວ່າເລື່ອງໃຊ້ເວລາດົນນີ້ແນ່ນອນລະ ໃຊ້ເວລາດົນກວ່າເກົ່າລະ. ເພາະວ່າເພິ່ນເຮັດທາງໃໝ່ເນາະ ເພິ່ນກຽມລາດຢາງ ເພິ່ນກຽມຈະລາດຢາງ. ລາດຢາງກັນເປື້ອນ ພີ່ນ້ອງເອີຍ. ຜູ້ໃດກາຍໄປກາຍມາເສັ້ນທາງທາງນີ້ກະໃຫ້ຮູ້ເອົາໄວ້ວ່າເພິ່ນກຳລັງລົງລາດຢາງກັນເປື້ອນເນາະ ຈາກປາໜາມມາຫາແກ້ງແປ. ໜ້າຈະຮອດແກ້ງແປແລ້ວລະພີ່ນ້ອງເອີຍ, ເພິ່ນກຳລັງລາດຢາງເລີຍ. ໜ້າຈະຂຶ້ນບໍ່ໄດ້ດອກເນາະ. ເບິ່ງເສັ້ນທາງລົດເຂົາເຈົ້າຈະລົງທາງນີ້ຫຼາຍກວ່າ. ດຽວເຮົາກໍຊິລົງຕາມຫຼັງເພິ່ນນີ້ແຫຼະ ລົງໄປເສັ້ນນີ້ ໜ້າຈະຮອດ ໃກ້ຊິຮອດນ້ຳເຊບັ້ງໄຟແລ້ວລະ. ໄປ ດຽວເຮົາຂຶ້ນລົດໄປຕໍ່ພີ່ນ້ອງ ໜ້າຈະລົງທາງເບື້ອງຂວາຫັ້ນແຫຼະ ເພາະວ່າເຮົາບໍ່ເຄີຍມາເດ້ ເຮົາຕ້ອງເບິ່ງ. ເອົ້າ ເພິ່ນຄືໄປທາງນັ້ນ? ຖ້າເບິ່ງ ອັນນີ້ກັບແລ້ວ ເດ້ ກັບແລ້ວ. ຊິບໍ່ຖາມເຮົາອີກບໍ່ນີ້ກໍໄດ້. ແນ່ ຂຶ້ນໄປທາງນັ້ນບໍ່ໄດ້ ຕ້ອງລົງທາງນີ້ ເປັນທາງເວັ້ນ. ໂອ້ ສູງແຮງອີ່ຫຼີ ເພິ່ນເຮັດສູງແຮງເນາະ. ໂອ້ ເພິ່ນໜ້າຈະເຮັດຂົວຂຶ້ນສູງໆ ໂລດແຫຼະ ຕາມບ່າວແຕງຄຳສັງເກດໄດ໋. ນີ້ ເຫັນບໍ່? ນີ້ ສຸດນີ້ ເຂົ້າມານີ້ກໍລຽບຮ້ອຍ ຮອດນີ້ກໍລຽບຮ້ອຍໂລດແລ້ວພີ່ນ້ອງເອີຍ. ນີ້ ລົງ ມີທາງລົງຢູ່ ເພິ່ນກໍເຮັດເນີນໃຫ້ລົງຢູ່. ນີ້ນ້ຳເຊບັ້ງໄຟ ອາໂກຍ ໄດ້ຢູ່ແຫຼະ ຄືນ້ອຍແທ້. ໂອ້ ແລ້ວນັ້ນ ບໍ່ໄດ້ຕິ. ນ້ອຍໆ ນັ້ນນະເສີ ຫຼືວ່າມັນມີເຮືອຄົນລະອັນບໍ? ເຮືອລົດໃຫຍ່ຄັນໜຶ່ງບໍ? ຂີ້ຝຸ່ນເຂົ້າລະ. ເບິ່ງພີ່ນ້ອງ ໜ້າຈະ ໂອ້ ເຮືອໂຕນັ້ນມາຂົນລົດໃຫຍ່ ອັນນີ້ເຮືອຂົນລົດຈັກ ລົດໃຫຍ່ຕ້ອງຂີ່ບັກໂຕນັ້ນ ລົດຈັກຕ້ອງຂີ່ເຮືອໂຕນີ້ ກໍດຽວວ່າເອົາຂີ່ເຮືອໂຕນີ້ເລີຍ. ໂອ້ ອັນຕະລາຍ. ໂອ້ ນີ້ ບັກກຳລັງຂ້າມມາຮັບເຮົາ. ໂອ້ຍ ຄິດວ່າເຮືອນ້ອຍໆຫັ້ນ ແຕ່ເຮົາຊິເອົາລົດຂ້າມ ບໍ່ແມ່ນເດ້ພີ່ນ້ອງເອີຍ. ເຫຼັ້ມນີ້ ເຫຼັ້ມນີ້ກໍຈັ່ງວ່າເນາະ. ກຳລັງຂ້າມມາ ຂ້າມເບິ່ງເລີຍ. ຄ່ອຍໄຫຼລົງກ່ອນບໍ່? ລົງພຸ້ນບໍ່? ໂອ້ ທາງນັ້ນຂ້າມມາ ເອົາໄປຈັ່ງໃດ? ໄປແບບຊີ້ບໍ່? ຕີທ້າຍເລີຍ. ໂອ້ ໂອ້ ແບບນີ້ເນາະ ເຮັດແບບປັດທ້າຍເລີຍເນາະ. ໂອ້ ເຮັດແບບປັດທ້າຍເລີຍ ການໄປການມາຂ້າມນ້ຳເຊ ນີ້ແກງແປ. ໂອ້ ນີ້ ເອົາ ນິ່ງແລ້ວ ບາດນີ້ເຮົາໄປ. ທ່ຽວໄປຊີ້ເລີຍພີ່ນ້ອງ. ສຽວ ສຽວຫຼາຍ. ໄດ້ເທື່ອລະສອງຄັນເນາະ ລົດໃຫຍ່ເນາະ. ສາມກໍໄດ້. ໂອ້ ໄດ້ສາມຄັນ ຖືວ່າເຕັມສະປີດເນາະ ສາມຄັນ. ແມ່ນແຫຼະ. ມັນສາມຄັນນີ້ຕ້ອງໄດ້ຫຍັບໄປອີກ. ຮອງໜ້າຮອງຫຼັງ ແລ້ວກໍລົດຈັກອີກ. ໂອ້ ໄດ້ຮອດສາມຄັນພຸ້ນນະ ບັກເຫຼັ້ມນີ້ນີ້ ບໍ່ແມ່ນທຳມະດາ. ຂ້າມນ້ຳເຊ ມາເບິ່ງວິທີການຂ້າມນ້ຳເຊບັ້ງໄຟພີ່ນ້ອງເອີຍ. ພຸ້ນ ເປົ້າໝາຍເຮົາ ໂອ້ ແນວນີ້ລະ ເຮົາບໍ່ທັນໄດ້ມີຂົວ ກະອາໄສບັກ ຫຼືວ່າພາສາໄທເພິ່ນເອີ້ນວ່າໂປ້ເນາະ ໂປ້ຂ້າມ. ເຮົາກໍລັອກເລກໄວ້ລະ. ສຽວຂະໜາດເນາະພີ່ນ້ອງ. ທ່ຽວຄຸມຕະຫຼອດແບບຊີ້ເນາະພໍ່ເນາະ. ອີ່ພໍ່ລະຢູ່ໃສ? ຢູ່ບ້ານໃດ? ຢູ່ບ້ານແກ້ງແປນີ້. ທ່ຽວໄປຊີ້ຄູ່ມື້ຄູ່ມື້ເນາະ. ແຕ່ວ່າຊາວບ້ານຢູ່ໃນບ້ານນີ້ລະບໍ່ໄດ້ເສຍເງິນແມ່ນບໍ່? ບໍ່ ບໍ່ໄດ້ເສຍ. ມີແຕ່ແຂກທາງອື່ນມາເນາະ. ລົດອັນນີ້ຈັກແມ່ນຄັນເທົ່າໃດເນາະ? 50 ຮະ? 50 50 ເນາະ. ລົດຈັກລະ 15 20 20. ໂອ້ ຄືໄວແທ້. ນ້ຳມັນແພງ. ຄືຕີທ້າຍໄວແທ້. 50 ພັນ ຄັນໜຶ່ງ 50 ພັນ ບໍ່ຕຽງຂີ່ບັກສອງລອບນີ້ກໍເບິດເປັນແສນລະ. ໂອ້ ເສັ້ນທາງການເດີນທາງໃນຄັ້ງນີ້ກະເອົາປະສົບການເດ້ນີ້ພີ່ນ້ອງເອີຍ. ບໍ່ຕຽງມານີ້ຄືມາເອົາປະສົບການໂດຍສະເພາະເລີຍໃນການເສັ້ນທາງ ຢາກໃຫ້ໄດ້ຮູ້ ຢາກໃຫ້ໄດ້ເຫັນວ່າແຕ່ລະເສັ້ນທາງມັນເປັນຈັ່ງໃດ ກໍເລີຍຕັດສິນໃຈມານະ. ໂອ້ ອີ່ຫຍັງວະ ອອກແລ້ວອັນນີ້ກໍໄດ້ ກາວ. ໂອ້ ກາວອອກລະ. ໂອ້ ແລ່ນອັນນັ້ນຫຼາຍຈົນຄຸພຸ້ນລະ. ແລ່ນລົດຢູ່ບ້ານເຮົາແບບຊີ້ລະພີ່ນ້ອງເອີຍ ໝຸ່ນເບິດ. ມາເຫັນທຳອິດເຫັນເຮືອນ້ອຍນັ້ນ ເອົ້າ ເຮົາຊິຂ້າມຈັ່ງໃດ ເອົາລົດຂ້າມຈັ່ງໃດວະ. ແລ້ວມາແນມເຫັນເຮືອບັກໃຫຍ່ໆນີ້ ຈັ່ງວ່າ ວ່າມັນຄົນລະອັນ. ຕອນນີ້ເຮົາປ່ຽນຜຽນກັນບໍ່ ຫຼືວ່າເຮົາຮັບປະມູນ? ປ່ຽນແຕ່ລະ ຢູ່ພາຍໃນບ້ານນີ້ເນາະ. ໂອ້ ບາດແລ້ວລະມາບຳລຸງຮັກສານຳກັນນີ້. ອໍ ເຈົ້າຂອງເພິ່ນນີ້ຮະ. ເຊົ່າເອົາ. ເຊົ່າກັບເຈົ້າຂອງ. ຄັນວ່າມັນມີອີ່ຫຍັງເພິ່ນກໍຊິບຳລຸງຮັກສາເອງ. ເອົາ ຮອດແລ້ວພີ່ນ້ອງ. ນີ້ແຫຼະບ້ານແກ້ງແປ. ໃຜບໍ່ເຄີຍເຫັນກໍໄດ້ເຫັນ ໄດ້ເຫັນນຳບ່າວຕຽງ. ຈັກໜ້ອຍກໍ ທາງປູຢາງຍັງມີຢູ່ບໍ່? ຟາກນີ້ ຮອດເລີຍແມ່ນບໍ່? ຮອດທາງເລກທີ 13 ເລີຍ. ຮອດທາງດຳພຸ້ນເລີຍເນາະ. ໂອ້ ຮຽບຮ້ອຍ. ໂອ້ຍ ອ້າຍ ເພິ່ນເອົາລົງແລ້ວ ເຮົາລົງບາດນີ້. ນີ້ແຫຼະເສັ້ນທາງພີ່ນ້ອງ. ເອົາ ນີ້ຄືບ້ານແກ້ງແປ. ເຮືອນເພິ່ນຢູ່ລຸ່ມທາງເລີຍ ມັນກໍຂາຍເຄື່ອງ. ເອົາ ຂຶ້ນນີ້ໄດ້ບາດນີ້ ຂຶ້ນນີ້ໄດ້ບາດນີ້. ອຶບ ອຶບ ໂອ້ ຂຶ້ນນີ້ໄດ້ບາດນີ້ ເສັ້ນທາງດຳໄປເລີຍໄດ໋ພີ່ນ້ອງ. ບາດນີ້ຈັກໜ້ອຍກະທາງຟາກເຊເບື້ອງນັ້ນເພິ່ນກະປູຢາງຮອດປ່າໜາມ. ທາງປະໜາມເພິ່ນກໍປູໄປຮອດບົວລະພາແລ້ວ ລາດຢາງໄປຮອດບົວລະພາແລ້ວ ເສັ້ນນີ້ກໍລາດຢາງຈົນຮອດທາງດຳແລ້ວ ກໍຊິສະບາຍລະພີ່ນ້ອງເອີຍ. ຍັງເທົ່າແຕ່ຂົວຂ້າມນ້ຳເຊ ທາງຟາກບ້ານປາກພະນັງກັບບ້ານແກ້ງແປນີ້ ຄັນໄດ້ສອງຂົວນີ້ກໍຖືວ່າເສັ້ນທາງນີ້ຈົບພີ່ນ້ອງ ໄປທາງໃດກໍງ່າຍສຸດລະບາດນີ້. ເອົາ ເປັນກຳລັງໃຈໃຫ້ກັບໜ່ວຍງານພັດທະນາແຂວງຄຳມ່ວນຂອງພວກເຮົາ ກໍຄ່ອຍໆພັດທະນາໄປພີ່ນ້ອງ ກໍເປັນກຳລັງໃຈໃຫ້ເພິ່ນ ໃຫ້ເພິ່ນໄດ້ດຶງທຶນດຶງຮອນມາສ້າງສາພັດທະນາບ້ານເມືອງເຮົາໃຫ້ຈະເລີນຮຸ່ງເຮືອງ ແລ້ວກະໄປມາສະດວກສະບາຍໃນອະນາຄົດເນາະ. ເສັ້ນທາງນີ້ກະ ບ່າວຕຽງຄຳກໍຂໍລາຍງານໄວ້ແຕ່ສ່ຳນີ້ກ່ອນເດີພີ່ນ້ອງເດີ. ສຳລັບເສັ້ນທາງຈາກປະໜາມມາແກ້ງແປ ມາຄຳບຸ້ນນະ ກະຊິໃຫ້ພີ່ນ້ອງໄດ້ຮູ້ສ່ຳນີ້ ຖືວ່າສະພາບເສັ້ນທາງກະຕາມທີ່ບ່າວຕຽງຄຳໄດ້ຖ່າຍທອດໃຫ້ພີ່ນ້ອງໄດ້ເບິ່ງໄດ້ຊົມຫັ້ນແຫຼະ. ການໄປການມາ ຄ່າໃຊ້ຈ່າຍແບບໃດກະຕາມນັ້ນເດີພີ່ນ້ອງເດີ. ເອົາ ເສັ້ນທາງພີ່ນ້ອງ ສອດບ້ານຄຳບຸ້ນ ຈາກປະໜາມມາຫາຄຳບຸ້ນກະຕົກຢູ່ 37 ກິໂລແມັດເນາະ 37 ກິໂລແມັດ. ບັດນີ້ຈາກຄຳບຸ້ນມາໄປຫາທ່າແຂກກະຊິປະມານ 20 ກິໂລແມັດ ລວມໆແລ້ວກະ 50 ປາຍກິໂລແມັດ ກະໄກກວ່າເຮົາເດີນທາງໄປທາງມະຫາໄຊຢູ່. ແຕ່ວ່າມັນຊິຍາກຢູ່ບ່ອນວ່າເສັ້ນທາງເພິ່ນກຳລັງປັບປຸງປົວແປງ ເຮັດເສັ້ນທາງໃໝ່ ກຳລັງຈະລົງຢາງ ມັນກະເລີຍຍາກກວ່າພີ່ນ້ອງ ຕາມຄວາມຮູ້ສຶກເນາະ ຄືຍາກກວ່າ. ນີ້ ຢູ່ນີ້ເພິ່ນກະກຳລັງເຮັດນີ້ ຢູ່ບ້ານອັນນີ້ ເພິ່ນກະປັບປຸງແລ້ວນີ້ ເພິ່ນກຳລັງເຮັດ ເພິ່ນກຳລັງເຮັດເສັ້ນທາງດີໆເລີຍນີ້. ຈຸດທາງເພນີ້ເປັນເສັ້ນທາງເລກທີ 13 ນີ້ ເພິ່ນກຳລັງເຮັດເສັ້ນທາງເລກທີ 13. ແຕ່ກ່ອນນີ້ເສັ້ນນີ້ນີ້ກະ ໂອ້ ຈຸດນີ້ໄປຫາທ່າແຂກນີ້ກະບໍ່ທຳມະດາ. ຖ້າເບິ່ງວ່າມື້ນີ້ນີ້ຊິເປັນຈັ່ງໃດ ກະໜ້າຈະດີຫຼາຍເຕີບແລ້ວ ເບິ່ງຕາມສະພາບ. ຈຸດທີ່ມັນເປ່ເພຫຼາຍຄືຈຸດນີ້ນີ້ ເຂົາເຈົ້າກະປັບປຸງຫຼາຍລະ ໜ້າຈະປັບປຸງຫຼາຍລະ. ນີ້ ຈຸດນີ້ກະຈຸດທີ່ມັນເພໜັກໆ ຈຸດນີ້ລະ ເພິ່ນກະປັບປຸງແລ້ວ. ໜ້າຈະດີສົມຄວນລະພີ່ນ້ອງ. ເອົາ ຮອດໂຮງໝໍແຂວງຄຳມ່ວນລະພີ່ນ້ອງເອີຍ. ສະຫຼຸບແລ້ວຈາກເສັ້ນທາງຈາກປະໜາມມາໂຮງໝໍເມືອງທ່າແຂກນີ້ ການເດີນທາງມາລະຫວ່າງເສັ້ນທາງໄປມະຫາໄຊ ໂຄ້ງມາທາງທ່າແຂກ ກັບມາທາງທຳລາຍ ຄຳບຸ້ນ ໄລຍະທາງສ່ຳໆກັນ ແຕ່ຍາກກວ່າ. ຄັນໃຫ້ເລືອກແມ່ນເລືອກໄປທາງມະຫາໄຊງ່າຍກວ່າ ໄລຍະທາງກະລື່ນກັນ 6 ກິໂລແມັດ ກະຖືວ່າບໍ່ໄກເນາະ. ຖ້າເປັນໄປໄດ້ກະໃຫ້ເລືອກທາງນັ້ນ. ດຽວບ່າວຕຽງຄຳຂໍຈົບລາຍການໄວ້ສ່ຳນີ້ກ່ອນເນາະພີ່ນ້ອງເນາະ. ດຽວໄປອັບເດດອາການຂອງລູກຊາຍຕໍ່. ດຽວອັບເດດອາການລູກຊາຍເນາະ. ເມຍຍັງບໍ່ຮູ້ວ່າມາເດ້ນີ້. ຈະເອ. ອ້າວ ມາຮອດແລ້ວ ຄິດວ່າເດິກຜູ້ໃດຈະມາຮອດ. ເອີຍ ຈະເອ ຈະເອ ອີ່ພໍ່ມາຮອດແລ້ວ. ຄິດຮອດຢູ່ ແລ້ວວຽກແລ້ວກໍມາ. ພໍດີເຫັນອ້າຍລຸກໄດ້ແລ້ວ ດີໃຈ. ລຸກໄດ້ແລ້ວບໍ່ລູກ? ລຸກໄດ້ຢູ່ເນາະ. ນີ້ ອັນນີ້ເພິ່ນຍັງບໍ່ທັນໄດ້ປົດບໍ? ຍັງ ມື້ອື່ນ. ອື່ນບໍ່ເພິ່ນພົດນະ? ເພິ່ນເວົ້າແນວໃດ? ໝໍຂຶ້ນມາເບິ່ງລະ. ມາຕອນເຊົ້າຫັ້ນແຫຼະ ເພິ່ນເວົ້າວ່າ ຖ້າວ່າອັນລຸກໄດ້ມື້ອື່ນ ຄັນວ່າມື້ອື່ນລະພົດໃຫ້ ແລ້ວຖ້າວ່າລຸກຍ່າງໄດ້ຫຍັງໄດ້ແຫຼະ ຖ້າວ່າຍັງອັນນັ້ນກໍບໍ່ຮູ້ຈະເມືອກໍໄດ້ ເພິ່ນວ່າຊີ້. ກໍແລ້ວແຕ່ເຮົາຫັ້ນນະ ຖ້າວ່າເຮົາໄຂ້ຂຶ້ນຫຼາຍແລ້ວ ແລ້ວກະມື້ອື່ນກໍໜ້າຈະເມືອໄດ້. ມື້ອື່ນເອົາເປັນຕອນທ່ຽງຊະ ຕອນທ່ຽງແຫຼະ ເພາະວ່າມື້ອື່ນວັນທີ 22 ເນາະ ເພາະວ່າຕອນແລງໃຫ້ໄດ້ພັກຜ່ອນຢູ່ເຮືອນຫັ້ນນະ ກໍເທົ່ານັ້ນແຫຼະ. ນາຍເຮີຍ ຢາກເມືອແລ້ວບໍ່ເຮີຍ? ຢາກເມືອ ຢາກໄປໂຮງຮຽນ. ຢາກໄປໂຮງຮຽນແລ້ວ. ຄິດຮອດເອື້ອຍຕຽນ. ຄິດຮອດເອື້ອຍຕຽນອີກ. ຄິດຮອດໂຮງຮຽນ. ຄິດຮອດໂຮງຮຽນອີກ. ໂອ້ 1 ບວກ 1. 1 ບວກ 1. ສອງເທື່ອແລ້ວ. 1 ບວກ 1 ເປັນ 2. 2 ບວກ 4. ຮະ? 2 ບວກ 4. 6. 6 ບວກ 2. 6 ບວກ 2 8. 8 ລົບ 2. 6. ເກັ່ງຫຼາຍ. ເປັນໃດ ຢາກເມືອແລ້ວບໍ່ເຮີຍ? ຢາກເມືອຢູ່ ເມືອພັກຟື້ນຢູ່ເຮືອນເຮົາເນາະ. ເປັນຈັ່ງໃດແຂນ? ຄັນບໍ່ວິນແລ້ວກໍ ລຸກເມື່ອກີ້ນີ້ເປັນຈັ່ງໃດ? ລຸກສອງເທື່ອເລີຍ ຕອນເຊົ້າຫັ້ນລະລຸກເລີຍ ວິນຢູ່. ແຕ່ຕອນແລງໆມາລະໄຄແນ່ບໍ່ລູກ? ບັດເພິ່ນໃສ່ຢາໃສ່ຫຍັງໄດ້ໃສ່ຢູ່ໃສຊະ? ປົດແລ້ວຫວາຫັ້ນນະ? ຍັງເຂັມລັອກ. ມີເຂັມລັອກຢູ່. ເອົາ ອາການຂອງອ້າຍໂທນີ້ລ່າສຸດກະດີຂຶ້ນຫຼາຍເລີຍເນາະ ເພາະວ່າອັນນີ້ມັນຜ່າຕັດເປັນກະດູກທາງນອກ ມັນບໍ່ແມ່ນອັນອະໄວຍະວະທາງໃນ ມັນກະຊິດີໄວຢູ່ດອກ. ແຖມລູກກະຍັງເປັນຜູ້ນ້ອຍຢູ່ ມັນກະຊິຈອດໄວຢູ່. ກະຄ່ອຍໆລຸກເດີລູກເດີ ຢ່າສູ່ລຸກກັນແຮງ ລຸກໄວ. ເມືອພຸ້ນກະພັກຜ່ອນໃຫ້ຫຼາຍໆ. ອັນນີ້ນີ້ແຂນນີ້ຍໍໄດ້ຢູ່ຫວາ? ພໍໄດ້ຢູ່ ຢ່າຟ້າວເຄື່ອນໄຫວຫຼາຍ ປະໃຫ້ມັນອັນນັ້ນ ແຕ່ວ່າມີແຕ່ເຄື່ອນໄຫວມືຫັ້ນເດີ ໝັ້ນກຳມືຫັ້ນ. ເອົາ ໄຄແນ່ລະເດີ ບອກ FC ຢ້ານວ່າວັນທິດລະເຈົ້າພາວຽກຫັ້ນນະ. ເຊົ້າມື້ທີ 6 ມາຢູ່ໂຮງໝໍໄດ້ 6 ມື້ 5 ຄືນ 6 ມື້ 5 ຄືນ. ວັນນີ້ເພິ່ນກຳລັງຕຽມຊິມາລ້າງບາດເນາະ ກະທັກທາຍສະບາຍດີກັນເນາະພີ່ນ້ອງ ກັບມາເບິ່ງຕິດຕາມອາການອ້າຍໂທນີ້ ມື້ທີ 6 ຂອງການປິ່ນປົວ ແລ້ວກະເປັນມື້ທີ 3 ຫຼັງການຜ່າຕັດ. ໝໍເພິ່ນວ່າຈັ່ງໃດກໍເມື່ອກີ້ນີ້? ວ່າ ຖ້າວ່າອັນນັ້ນລະ ມື້ອື່ນເພິ່ນຈັ່ງຢາກໃຫ້ອອກ ແຕ່ວ່າຖ້າໄຄແນ່ລະຢາກຂໍອອກກໍໄດ້ ມື້ນີ້ ເພາະວ່າແຂນເພິ່ນຍັງບວມຢູ່ໜ້ອຍໜຶ່ງ. ແຕ່ວ່າຈັກໜ້ອຍເພິ່ນຊິມາລ້າງບາດໃຫ້. ເມື່ອກີ້ໝໍມາໃສ່ຢາໃຫ້ ແບບປວດຮາກໜ້ອຍໜຶ່ງ ມັນເປັນອາການຂອງຢາ ຂອງລິດຢາ. ມື້ນີ້ກໍເປັນມື້ທີ 6 ແລ້ວພີ່ນ້ອງ ໃນການມາປິ່ນປົວອ້າຍໂທນີ້. ກໍຄິດວ່າພວກເຮົາກໍວ່າຈະເອົາເມືອປົວຢູ່ບ້ານຫັ້ນລະ ເພາະວ່າອ້າຍເພິ່ນກໍໄຄແດ່. ເປັນໃດລູກ? ໄຄຂຶ້ນຫຼາຍຢູ່ເນາະ. ລູກຢາກເມືອແລ້ວບໍ່? ຢາກເມືອລະ. ເມືອພຸ້ນລະຍັງເຫັນໝູ່ເຫັນຄູ່ ໝູ່ມາຫຼິ້ນນຳ ໝູ່ມາຫຼິ້ນນຳກໍຍັງມີກຳລັງໃຈ. ເອົາລະ ເພິ່ນກໍໃຫ້ເມືອ. ເມື່ອຍ ເມື່ອຍພີ່ນ້ອງເອີຍ. ໂອ້ຍ ອີ່ຕົນລູກ ອີ່ຕົນແຮງ. ດີຊະບັດນີ້ເດີ ດີເຊົາຊະ. ດຽວລໍຕິດຕາມເບິ່ງ ເບິ່ງເພິ່ນມາລ້າງບາດແລ້ວພີ່ນ້ອງ. ໄດ້ອອກເມືອກະກຳລັງໃຈໃຫ້ອ້າຍໂທນີ້ນຳ. ລອງເບິ່ງ ທົດລອງສາຍສະພາຍໃຫ້ອ້າຍ ໃສ່ແອວກັນ ລອງເບິ່ງດູ. ລຸກເບິ່ງດູອ້າຍ ລຸກເບິ່ງພໍດີບໍ່? ເບິ່ງເດີ ແຂນຢ່າຄ້ຳຫຼາຍເດີ. ຢາກຖາມຫຍັງ? ແບບໃດ? ທາງໃດກໍໄດ້ບໍ່? ບໍ່ແລ້ວ ທາງນີ້ທາງຊອກ. ທາງນີ້ທາງຊອກ. ເຮັດຈັ່ງໃດ? ກົດນີ້ກ່ອນຕິ ສອດເຂົ້ານີ້ກ່ອນ. ສອດແນວໃດ? ເອົາແຂນສອດເຂົ້ານີ້. ເອົາແຂນເຂົ້ານີ້. ຄືບໍ່ພໍດີຊະ. ເອີ ເອີ ເອົາແຂນສອດອອກ. ເອີ ແມ່ກໍບໍ່ຮູ້ ລອງເບິ່ງເນາະ. ເອົາເຂົ້າແນວນີ້ ທຸບນີ້ ເຄັ່ງເອົາ ມັນພໍດີຢູ່ບໍ່? ປັບເອົາ. ເຮັດບັກ ເອົາສູງໆ ໃຫ້ບັກ. ໄດ້ບໍ່ລູກ ຄັນສ່ຳນີ້? ຍັງປວດບ່າ. ໄດ້ຢູ່ຕິ. ມັນຊິມີໄຊ S ນຳ. ໄຊ S ມັນແຮ່ງຄັກກວ່ານີ້ແຫຼະ. ສ່ຳນີ້ແຫຼະ. ໄດ້ຢູ່ເນາະ ສ່ຳນີ້ເນາະ. ກົດເອົາກ່ອນເນາະ ວ່າຈັກລຸກຍາກຈັ່ງໃສ່ເນາະ. ອັນນີ້ລອງເບິ່ງຊື່ໆ. 90 95. 95 ພັນ. ປັບໃຫ້ມັນພໍດີ ແລ້ວເອົາມາໃສ່ ແລ້ວກໍສອດເລີຍ. ຄັນເອົາຂຶ້ນຫຼາຍ ເອົາປະມານນີ້ແຫຼະ. ກໍຕ້ອງໄດ້ອັນນີ້ເນາະ. ບໍ່ແລ້ວຈັ່ງປັບ ມາລູກເອງ ລຸກກ່ອນຈັ່ງໃສ່. ບໍ່ທັນຢາກລຸກບໍ? ຄັນວ່າລູກຢາກອອກໄປຍ່າງຫຼິ້ນນະ ເອົາໃສ່. ອັນນັ້ນກ່ອນ. ຕອນແລງໆ ເຫັນບໍ່? ບໍ່ສູງ ເພິ່ນວ່າພໍດີແລ້ວ. ພໍອອກກ່ອນເດີບັດນີ້ເດີ ອອກເມືອກ່ອນບັດນີ້ພີ່ນ້ອງເອີຍ. ຖ້າໃຫ້ສອງແມ່ລູກເພິ່ນຢູ່ ສາມ ສາມແມ່ລູກ ແລ້ວອັນເບິ່ງ ຖາມເບິ່ງແພດວ່າ ຄັນອອກມື້ອື່ນນະກະປະມານຈັກໂມງ? ຄັນວ່າອອກປະມານຕອນສວຍ ແລ້ວແມ່ນໃຫ້ນ້າບ່າວລົງມາຕອນເຊົ້າ. ດຽວຊິໂທຫາລຸງສົມ ຄັນລາວເດີນໄປໃສໃຫ້ລາວ. ເອົາ ອ້າຍນ້ຳ ເພາະເມືອກັນເດີ ໂອເຄບໍ່? ຢູ່ເປັນໝູ່ອ້າຍເດີ ຢູ່ເປັນໝູ່ອ້າຍ ດູແລອ້າຍໃຫ້ດີໆເດີ ໂອເຄບໍ່? ແລ້ວບີບແຂນອ້າຍແດ່ເດີ ນວດແຂນໃຫ້ອ້າຍເດີ. ບໍ່ແມ່ນນະ. ຮະ? ບໍ່ແມ່ນນະ. ຕອນແລງອີ່ພໍ່ຊິນອນເປັນໝູ່ອ້າຍທຸງໄຊຢູ່ເຮືອນເດີ. ວ່າອ້າຍຫຼາຍມື້ແລ້ວ ອ້າຍໄຊກໍຢູ່ເຮືອນ ຢູ່ເຮືອນຄົນດຽວ. ບາຍບາຍ ບາຍບາຍ ຈຸບລະ ຈຸບລະ. ເອົ້າ.